Good evening everybody. ສະບາຍດີທຸກຄົນ, ເຮົາມາຮຽນບົດຮຽນທີສາມກັນຕໍ່. Lesson 3 Vowels ແປວ່າສະຫຼະ. ສະຫຼະໃນພາສາອັງກິດເພິ່ນຈະແຍກອອກມາເປັນຫ້າໂຕ. ສຳລັບໂຕ Y ຈະເປັນທັງສະຫຼະ ແລະກໍພະຍັນຊະນະ. ເພາະນັ້ນເຮົາຈະມາອ່ານນຳກັນ. ສະຫຼະໃນພາສາອັງກິດໂຕທຳອິດອ່ານວ່າ A E I O U Y. A ເຮົາຈະມາທຽບກັບສະຫຼະພາສາລາວແມ່ນ ອະ ອາ ເອີ. E ທຽບກັບພາສາລາວຈະເປັນ ອິ ອີ ເອີ. I ມາທຽບກັບສຽງສະຫຼະພາສາລາວຈະເປັນ ໄອ ອາຍ ອີ. O ຈະເປັນ ໂອ ອໍ ໂອ. U ຈະມາເປັນສຽງ ອຸ ອູ ແລ້ວກໍສຽງໄມ້ກັນ. Y ຈະເປັນສຽງສະຫຼະອີ ແລ້ວກໍອາຍ. ນັ້ນເຮົາກໍຈະມາອ່ານລືມຄືນອີກຕື່ມຄື A E I O U Y. ຂໍໃຫ້ນັກຮຽນໄປຝຶກ ແລ້ວກໍທ່ອງຂຶ້ນໃຈເດີ້ ແລ້ວກໍມື້ໜ້າເຮົາກໍຈະມາທຽບສຽງກັນອີກ. Thank you so much. See you later, everybody. ແລ້ວພົບກັນອີກ. ບາຍບາຍ.